ຊື່ນ້ຳໜຶ່ງ. ນ້ອງນ້ຳໜຶ່ງ. ໂດຍ. ອາຍຸຈັກປີນ້ອງ? ອາຍຸ 18. ອາຍຸ 18 ປີ. ໂດຍ. ເຄີຍມີຄອບຄົວບໍ່? ບໍ່ເຄີຍມີ. ບໍ່ຈຳກັດອາຍຸ. ບໍ່ຈຳກັດອາຍຸ. ແມ່ນ. ເທົ່າໃດກໍໄດ້ແມ່ນບໍ່? ໂດຍ. ຊິເປັນ 30 40 50 ກໍຖືວ່າໄດ້ເນາະ. ໄດ້. ຄືນ້ອງເອງນີ້ກໍຍັງບໍ່ທັນເຄີຍສ້າງຄອບຄົວເນາະ. ຖ້າວ່າຄົນເຂົ້າມາຈີບນີ້ ແລ້ວກໍເພິ່ນເຄີຍມີລູກມີເມຍນະ ນ້ອງຊິຄຸຍນຳໄດ້ບໍ່? ຄຸຍໄດ້ ແຕ່ວ່າຄັນວ່າຊິໃຫ້ແບບໄປສ້າງຄອບຄົວກັບເພິ່ນເລີຍ ກໍຄືຊິເປັນໄປບໍ່ໄດ້ ເພາະວ່າຕ້ອງເບິ່ງກັນໄປກ່ອນ ເບິ່ງຕາມແບບວ່ານິໄສເຮົາກັບເຂົາຊິເຂົ້າກັນໄດ້ບໍ່ ຫຼືວ່າກໍເບິ່ງກັນໄປກ່ອນນັ້ນແຫຼະ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍທາງເອື້ອຍມາຫານ້ອງເປັນຄັ້ງແລກເນາະ. ໂດຍ. ເອື້ອຍຢາກໃຫ້ນ້ອງແນະນຳຊື່ນ້ອງລະ. ຊື່ນ້ຳໜຶ່ງ. ນ້ອງນ້ຳໜຶ່ງ. ໂດຍ. ອາຍຸຈັກປີນ້ອງ? ອາຍຸ 18. ອາຍຸ 18 ປີ. ໂດຍ. ເຄີຍມີຄອບຄົວບໍ່? ບໍ່ເຄີຍມີ. ເຄີຍມີເນາະ. ໂດຍ ສາວໂສດຍັງບໍ່ເຄີຍຜ່ານການແຕ່ງງານເນາະ. ປັດຈຸບັນນີ້ກໍໂສດບໍ່? ໂດຍ ໂສດ. ຄືຜູ້ຈົບຜູ້ງາມນີ້ກໍຄືວ່າຍັງໂສດຢູ່. ມັນບໍ່ຄ່ອຍມີໃຜເຂົ້າມາ ລົມໄດ້ໜ້ອຍໜຶ່ງແລ້ວເຂົາກໍໄປ. ໂອ້ ແບບວ່າມີຄົນເຂົ້າມາລົມຢູ່ເນາະ. ໂດຍ. ໂອ້ ພຽງແຕ່ວ່າເຂົ້າມາແປັບດຽວແລ້ວກະຫາຍໄປ. ແມ່ນ. ຄົນທາງໃດສ່ວນຫຼາຍເຂົ້າມາຈີບນ້ອງ? ສ່ວນມາກກະຄົນແຖວຢູ່ໄກ. ຕອນຊ່ວງລົມຫວ່າງໜຶ່ງກະຄົນໄທ ແຕ່ວ່າເພິ່ນລົມສອງສາມມື້ແລ້ວເພິ່ນກະຫາຍ. ໃນເລື່ອງການທີ່ເພິ່ນຫາຍໄປນີ້ ນ້ອງມີເວລາຄຸຍກັບເພິ່ນຢູ່ບໍ່? ກະພໍມີຢູ່ ແຕ່ຄັນນ້ອງເຮັດວຽກ ນ້ອງກະບອກເພິ່ນວ່ານ້ອງເຮັດວຽກຢູ່. ວຽກນີ້ ວຽກໃນເຮືອນໃນຊານບໍ່ ຫຼືວ່າວຽກແບບ ວຽກໂຮງງານ ໄປເຮັດງານໂຮງງານ. ແມ່ນ. ປັດຈຸບັນນີ້ກໍຍັງເຮັດຢູ່ບໍ່? ເຮັດຢູ່ ແຕ່ວ່າຊ່ວງນີ້ນ້ອງພັກວຽກຍ້ອນນ້ອງບໍ່ສະບາຍ. ບໍ່ສະບາຍໄດ້ຈັກມື້ແລ້ວ? ຫົກມື້ ເຈັດມື້ແລ້ວ. ເປັນບໍ່ສະບາຍເປັນຈັ່ງໃດ? ເປັນໄຂ້ເລືອດອອກອີ່ຫຍັງນະ. ໄຂ້ເລືອດອອກ. ແມ່ນ ຫາກະເຊົາ. ຖືວ່າຫາກະແບບເລີ່ມໄຄແລ້ວເນາະ. ໂດຍ ແຕ່ວ່າສຽງຈັ່ງແປກໆເນາະ. ໂດຍ. ຄືນ້ອງບໍ່ສະບາຍຈັ່ງຊີ້ ແບບທາງໂຮງງານເພິ່ນກໍໄລ່ເງິນຊົດເຊີຍໃຫ້ຢູ່ບໍ່? ບໍ່ ຕັດ. ແບບວ່າໄປເຮັດວຽກມັນຊິໄດ້ເງິນ. ແມ່ນ ຖ້າຢຸດກໍຄືບໍ່ໄດ້ເງິນເນາະ. ແມ່ນ. ຖືວ່າໃນຊ່ວງພັກວຽກນີ້ບໍ່ມີລາຍໄດ້ເນາະ. ແມ່ນ. ໂດຍ ຄືນ້ອງນ້ຳໜຶ່ງກະເຄີຍໂອ້ລົມຜູ້ບ່າວຢູ່ເນາະ. ໂດຍ. ແຕ່ວ່າຍັງບໍ່ມີຄົນທີ່ແບບວ່າເປັນຈິງເປັນຈັງເນາະ ມີແຕ່ວ່າເຂົ້າມາລົມສອງສາມມື້ແລ້ວກໍງຽບຫາຍໄປ. ແມ່ນ. ບາງຄົນເພິ່ນໄດ້ບອກຢູ່ວ່າເປັນເພາະຫຍັງ? ບໍ່ ສ່ວນມາກເພິ່ນຈະບໍ່ໄດ້ບອກ ເພິ່ນຫາຍໄປເລີຍ. ເພາະວ່ານ້ອງກໍບໍ່ຢາກເຊົາຊີ້ ຢາກຖາມເພິ່ນຫັ້ນນະ. ໂອ້ ການທີ່ວ່າເພິ່ນງຽບໄປ ເພິ່ນກໍຄືຊິບໍ່ຢາກຄຸຍນຳເຮົາຕໍ່ເນາະ. ແມ່ນ ເພິ່ນກໍຄືຊິມີເຫດຜົນຂອງເພິ່ນແຫຼະ ຢ້ານແບບວ່າເຂົ້າກັນບໍ່ໄດ້ຫັ້ນນະ. ສ່ວນຫຼາຍທີ່ນ້ອງລົມນີ້ ອາຍຸຄົນລາວປະມານໃດ? ປະມານ 40 ກວ່າ 50 ປະມານນີ້. ແຕ່ໃນເລື່ອງນ້ອງເອົາມາເປີດໃຈ ໄດ້ຊິແບບວ່າຈຳກັດອາຍຸໄວ້ບໍ່? ບໍ່ຈຳກັດອາຍຸ. ບໍ່ຈຳກັດອາຍຸ. ແມ່ນ ເທົ່າໃດກໍໄດ້ແມ່ນບໍ່? ໂດຍ. ຊິເປັນ 30 40 50 ກໍຖືວ່າໄດ້ເນາະ. ໄດ້. ຄືນ້ອງເອງນີ້ກໍຍັງບໍ່ທັນເຄີຍສ້າງຄອບຄົວເນາະ. ຖ້າວ່າຄົນເຂົ້າມາຈີບນີ້ ແລ້ວກໍເພິ່ນເຄີຍມີລູກມີເມຍນະ ນ້ອງຊິຄຸຍນຳໄດ້ບໍ່? ຄຸຍໄດ້ ແຕ່ວ່າຄັນວ່າຊິໃຫ້ແບບໄປສ້າງຄອບຄົວກັບເພິ່ນເລີຍ ກໍຄືຊິເປັນໄປບໍ່ໄດ້ ເພາະວ່າຕ້ອງເບິ່ງກັນໄປກ່ອນ ເບິ່ງຕາມແບບວ່ານິໄສເຮົາກັບເຂົາຊິເຂົ້າກັນໄດ້ບໍ່ ຫຼືວ່າກໍເບິ່ງກັນໄປກ່ອນນັ້ນແຫຼະ. ເບິ່ງຈົນວ່າຊິມີຄວາມແນ່ໃຈເຊິ່ງກັນແລະກັນເນາະ. ແມ່ນ. ໂອ້ ແຕ່ໃນກໍລະນີທີ່ວ່ານ້ອງອອກມາເປີດໃຈນີ້ ຢາກໄດ້ແຟນບໍ່ ຫຼືວ່າແບບວ່າພ້ອມຈະສ້າງຄອບຄົວເລີຍບໍ່ນີ້? ພ້ອມສ້າງຄອບຄົວ ແຕ່ກໍແບບຢາກໄດ້ແຟນແດ່ ຢາກສ້າງຄອບຄົວເລີຍຫັ້ນນະ. ຖ້າວ່າໄດ້ແຟນແລ້ວ ຊິຄົບຫາກັນດົນບໍ່? ກະຈົນກວ່າເຮົາຊິໝັ້ນໃຈແຫຼະວ່າຊິໄປກັນລອດບໍ່ຫັ້ນນະ. ຄືວ່າແບບຄຸຍກັນເນາະ ແບບໝັ້ນໃຈ ຄິດວ່າຕ່າງຄົນແບບວ່າມີຮັກແທ້ໃຫ້ກັນແລະກັນເນາະ. ໂດຍ. ໂດຍ ແລະໃນການສ້າງຄອບຄົວຂອງນ້ອງນີ້ຈັ່ງໃດ ໄປຢູ່ນຳສາມີໄດ້ບໍ່? ໄດ້. ຖືວ່າໄປຢູ່ໄດ້ ໄປຢູ່ຝັ່ງໄທໄດ້ບໍ່? ໄດ້ຢູ່. ເມືອງນອກນີ້ໄປໄດ້ບໍ່? ເມືອງນອກ ກໍໜ້າຈະໄດ້ເດ້ ຄັນວ່າເພິ່ນໃຫ້ໄປຫັ້ນນະ. ແລ້ວແຕ່ອ້າຍເພິ່ນວ່າອ້າຍເພິ່ນຊິໃຫ້ໄປບໍ່ ຫຼືວ່າຊິມາຢູ່ພີ້. ໂດຍ ແຕ່ວ່າໃນເລື່ອງການໄປຢູ່ນຳສາມີນີ້ຄືບໍ່ໄດ້ຈຳກັດເນາະ ວ່າຊິໄປຢູ່ບ້ານນັ້ນບ້ານນີ້ ຫຼືວ່າປະເທດໃດເນາະ ກໍຄືວ່າໄປໄດ້ເນາະ. ໂດຍ. ແຕ່ຖ້າແບບວ່າເພິ່ນອາດຈະເບື່ອແບບທາງໄກເນາະ ຢາກມາສ້າງທີ່ບ້ານນ້ອງນີ້ ນ້ອງຊິວ່າແນວໃດ? ກໍໄດ້ ເພາະວ່າທາງບ້ານນ້ອງກໍມັນກໍມີອັນນັ້ນຫຼາຍຢ່າງນະ ມັນກໍຢູ່ໃນເມືອງຢູ່. ໂດຍ ນີ້ຖາມເພື່ອວ່າເພິ່ນຢາກຮູ້ລາຍລະອຽດ ຫຼືວ່າຄວາມສະດວກ ຫຼືວ່າໃນການສ້າງຄອບຄົວຂອງເພິ່ນເນາະ. ຄືນ້ອງກໍຜູ້ຈົບຜູ້ງາມເນາະ ມີສະເປັກທີ່ມັກຢູ່ບໍ່? ບໍ່ຄ່ອຍມີປານໃດ ເພາະວ່ານ້ອງບໍ່ໄດ້ເລືອກທີ່ໜ້າຕາ ແລະກໍບໍ່ໄດ້ເລືອກທີ່ວ່າຖານະອີ່ຫຍັງຫັ້ນນະ. ຈຸດຫຼັກຂອງນ້ອງຊິເບິ່ງຄົນແນວໃດ? ເບິ່ງຄົນທີ່ນິໄສ. ນິໄສ. ແມ່ນ ເພາະວ່ານ້ອງບໍ່ມັກຄົນທີ່ຈຸຈິຈຸກຈິກ ແລ້ວກະມັກຄົນທີ່ແບບຄອຍຊັບພອດເຮົາ ແຕ່ບໍ່ແມ່ນ ເຖິງຊິບໍ່ຊັບພອດເລື່ອງເງິນ ແຕ່ກະຂໍໃຫ້ແບບເຂົ້າໃຈເຮົາໃນທຸກໆເລື່ອງກໍໄດ້. ບໍ່ເນັ້ນໜ້າຕາ ບໍ່ເນັ້ນຖານະເນາະ. ເພາະຫຼັກໆຄືເອົານິໄສດີເຂົ້າມາກ່ອນ. ນິໄສດີ ເຈົ້າຊິລວຍຫຼືຊິຫຼໍ່ກະແລ້ວແຕ່ເທົ່ານັ້ນເນາະ. ຫຼັກຄືນິໄສເນາະ. ມີຄວາມທີ່ແບບວ່າຢາກໄດ້ເປັນແບບສ່ວນໂຕບໍ່ ຢາກໄດ້ແບບແຟນນີ້ນະ ແບບວ່າເຫັນແລ້ວສູງ ແບບຂາວບໍ່ ຈັ່ງຊີ້ຫັ້ນນະ? ກະນ້ອງ ສ່ວນມາກນ້ອງເຫັນ ນ້ອງກໍບໍ່ໄດ້ແມ່ນວ່າຊິເຫັນແບບ ກະບໍ່ເຖິງຂັ້ນວ່າຊິມັກເລີຍ ແຕ່ຄັນຄືນ້ອງຢູ່ບ້ານນີ້ ນ້ອງບໍ່ໄດ້ມາອອກມາເປີດໃຈ ມັນກໍອາດຈະບໍ່ມີຄົນມາສົນໃຈອີ່ຫຍັງ ແຕ່ຄັນລອງລົງຄລິບເບິ່ງ ບາງທີອາດຈະມີຄົນໂອ້ລົມເຂົ້າມາ. ແຕ່ວ່ານ້ອງນີ້ກໍເຄີຍຖ່າຍທຳແລ້ວແມ່ນບໍ່? ແມ່ນ ຖ່າຍນຳສາວບຸນພຽງ. ກໍຄືວ່າໃນຊ່ວງນັ້ນກໍລົມກັບຄົນໄທເນາະ? ແມ່ນ. ປັດຈຸບັນນີ້ມີຈັກຄົນບໍ່ທີ່ຄຸຍກັນຕອນນີ້? ກໍບໍ່ມີໃດ ເພາະວ່າເພິ່ນເຊົາລົມກັບນ້ອງໄປແລ້ວ ແບບວ່າໜ້າຈະ ນ້ອງກັບເພິ່ນກໍໜ້າຈະໄປກັນບໍ່ໄດ້ຫັ້ນນະ. ຄັນເວົ້າແລ້ວກໍໃນຕອນນີ້ ຫຼືປັດຈຸບັນນີ້ ຄືນ້ອງນີ້ກໍບໍ່ທັນມີຄົນລົມແມ່ນບໍ່? ແມ່ນ. ແຕ່ໃນກໍລະນີແບບວ່າເພິ່ນຢາກມາຢ້ຽມມາຢາມຢູ່ ຢ້ຽມຢາມນ້ອງຢູ່ເຮືອນນ້ອງນີ້ຈັ່ງໃດ ສະດວກຢູ່ບໍ່? ໂດຍ ມາໄດ້. ໃນກໍລະນີທີ່ເພິ່ນຊິມານີ້ຈັ່ງໃດ ຊິແບບວ່າຕ້ອງຮູ້ຈັກກັນດົນກ່ອນບໍ່? ກະລົມກັນເບິ່ງໄປກ່ອນ ຈັ່ງຄ່ອຍມາຫາກັນກໍໄດ້. ແລ້ວກະວ່າມື້ໃດນ້ອງຊິໄປວຽກຕໍ່ນະ? ປະມານວັນທີ 20 ນ້ອງກໍໄປ. ວັນທີ 20. ແມ່ນ. ຄືນ້ອງອອກ ແມ່ນອອກພັກວຽກຈັ່ງຊີ້ນະ ແບບລາຍຈ່າຍແບບນ້ອງບໍ່ສະບາຍນີ້ ເງິນມາຈາກໃສນ້ອງ? ເງິນມາຈາກແມ່ ເພາະວ່າຢືມນຳແມ່ກ່ອນ ພໍໄດ້ແລ້ວກໍເອົາມາໃຫ້ເພິ່ນ. ແມ່ເພິ່ນປະກອບອາຊີບ? ເຮັດງານໂຮງງານຄືກັນ. ເຮັດໂຮງງານດຽວກັນບໍ່? ບໍ່ ຄົນລະໂຮງງານ. ຄົນລະໂຮງງານເນາະ. ແມ່ນ. ກໍຄືວ່າໃນຊ່ວງນີ້ກໍມີແຕ່ວ່າໃຊ້ຈ່າຍນຳແມ່ເນາະ ຖືວ່າເປັນການຢືມເພິ່ນບໍ່? ແມ່ນ. ຖ້າວ່າໄດ້ມາແລ້ວກໍຈັ່ງຄືນເພິ່ນ. ແມ່ນ ແລ້ວກໍຫາເງິນເກັບຕົວເອງແດ່ ໄປຢືມແມ່ນຳເລັກນ້ອຍ. ຕອນນີ້ຖືວ່າຫາຍແລ້ວເນາະ ແລ້ວໝົດເທົ່າໃດໃນການປິ່ນປົວຂອງນ້ອງ? ເບິດເກືອບ 7-8 ພັນ ປະມານນີ້ແຫຼະ. ໂອ້ ຮັກສາໄດ້ໄປນອນຢູ່ໂຮງໝໍບໍ່ ຫຼືນອນເຮືອນຕົວເອງເລີຍ? ນອນຢູ່ໂຮງໝໍ. ເວົ້າລວມໆແລ້ວກໍປະມານຢູ່ 7-8 ພັນເນາະ. ແມ່ນ. ເງິນເດືອນນ້ອງຫຼາຍປານໃດ ເຮັດງານໂຮງງານ? ເງິນເດືອນ 3 ລ້ານປາຍ. 3 ລ້ານປາຍ ເພື່ອຊິຈົບໜີ້ແມ່ນີ້ຄືຊິຫຼາຍເດືອນເຕີບເນາະ. ໂອ້ ໂດຍໆ ແລ້ວນ້ອງເດສາ ມີເອື້ອຍມີອ້າຍບໍ່? ມີເອື້ອຍນ້ອງນຳກັນສີ່ຄົນ. ສີ່ຄົນ. ແລ້ວນ້ອງເປັນລູກສາວຄົນທີເທົ່າໃດ? ຄົນກາງ. ສາວຄົນກາງ. ນອກນັ້ນເພິ່ນສ້າງຄອບຄົວແດ່ແລ້ວບໍ່? ຍັງ ເພິ່ນຍັງບໍ່ໄດ້ສ້າງຄອບຄົວ. ເອື້ອຍກໍຍັງໄປເຮັດວຽກ ຍັງບໍ່ໄດ້ສ້າງຄອບຄົວເທື່ອ. ໂດຍໆ ແຕ່ຖາມວ່ານ້ອງເຈີແບບເນື້ອຄູ່ກ່ອນນີ້ ນ້ອງສາມາດເອົາສາມີກ່ອນໄດ້ບໍ່? ເອົາໄດ້ ແຕ່ເຮົາກໍຕ້ອງມາສົມມຸດສົມມາເອື້ອຍອ້າຍ. ອໍ ແຕ່ຖືວ່າເອົາໄດ້ເນາະ. ໂດຍ. ເພາະວ່າບາງຄົນເຂົາຊິເອົາແບບວ່າຈັ່ງໃດ ໃຫ້ອ້າຍເອົາກ່ອນ ເອື້ອຍເອົາກ່ອນເນາະ. ໂດຍ ແຕ່ວ່າຄືນ້ອງນີ້ຄືເອົາໄດ້ ແຕ່ວ່າຕ້ອງມີຂັນມາສົມມາເພິ່ນແມ່ນບໍ່? ແມ່ນ. ອໍ ນ້ອງເຮັດງານຈັກເດືອນແຫຼະ? ໄດ້ 2-3 ເດືອນແລ້ວ. 2-3 ເດືອນ. ແມ່ນ. ໂຮງງານຫຍັງນ້ອງເຮັດ? ໂຮງງານຕັດຫຍິບ. ງໃດ ແບບນັ່ງແບບເບິດມື້ເລີຍບໍ່? ກະປະມານນັ້ນ ເພາະວ່ານັ່ງເຮັດວຽກເດ້ ແລ້ວກະມັນມີແບບຊ່ວງພັກເບຣກເຮົາກໍອອກມານອກ. ເພິ່ນມີລົດພະນັກງານຮັບສົ່ງບໍ່? ມີ. ອັນນີ້ຄືໜ້າທີ່ວຽກງານຂອງນ້ອງເນາະ ໃນປັດຈຸບັນນີ້. ມີມື້ພັກບໍ່? ມີ ວັນເສົາ ວັນອາທິດ. ແລະໃນເລື່ອງທີ່ວ່ານ້ອງສະດວກຄຸຍກັບໜຸ່ມໆເນາະ ຈະເປັນຊ່ວງໃດ? ຊ່ວງແລງໆກໍໄດ້ ຊ່ວງປະມານ 6 7 ໂມງ ຕອນບ່າຍກໍໄດ້. ເພາະວ່າບາງທີໜຸ່ມເພິ່ນອາດ ບາງຄົນເນາະ ຖ້າເວົ້າແບບວ່າ ຄືແບບວ່າຄົນຢາກໃຈຮ້ອນ ແບບໂທເຊົ້າໂທແລງຈັ່ງຊີ້ນະ ນ້ອງເຄີຍເຈີບໍ່ແບບນີ້? ເຄີຍ. ເຄີຍເນາະ ເປັນຈັ່ງໃດຄວາມຮູ້ສຶກເຈີແບບນີ້? ກະນ້ອງກໍມີແຕ່ບອກອ້າຍເພິ່ນວ່າ ນ້ອງບໍ່ວ່າງເດີຕອນນີ້ ດຽວນ້ອງວ່າງນ້ອງໂທກັບ ນ້ອງກໍບອກ ແຕ່ວ່າຄວາມຮູ້ສຶກມັນກໍແບບວ່າ ກໍອ້າຍເພິ່ນຈຸກຈິກຈຸກຈິກນັ້ນແຫຼະ ແຕ່ນ້ອງກໍບອກວ່າ ຄັນວ່ານ້ອງວ່າງດຽວນ້ອງຊິໂທໄປຫາ ນີ້. ເພາະວ່າບາງຄົນມັນກໍ ແຕ່ລະຄົນມັນເຂົ້າມາກໍບໍ່ຄືກັນເນາະ. ໃນຖານະກໍລະນີວ່າເພິ່ນອາດຈະແບບກິນດື່ມບໍ່ຈັ່ງຊີ້ນະ ນ້ອງຮັບໄດ້ຢູ່ບໍ່? ໄດ້. ມີຂໍ້ຫ້າມບໍ່? ຊິຖາມລວມ ໆ. ຂໍ້ຫ້າມກະ ສຳລັບນ້ອງ ນ້ອງກໍບໍ່ຢາກໃຫ້ໄປຫຼິ້ນຫຼາຍຫັ້ນແຫຼະ ແບບກິນດື່ມກັບໝູ່ອີ່ຫຍັງຫັ້ນນະ ແຕ່ຄັນໄປແບບງານອີ່ຫຍັງກໍໄປໄດ້. ເບິດບໍ່ຂໍ້ຫ້າມ? ໂດຍ. ຄືໃນການໄປຫຼິ້ນໄປກິນໄປທ່ຽວເນາະ ແຕ່ວ່າດົນໆໄປເທື່ອນີ້ຖືວ່າໄດ້ຢູ່. ໂດຍ. ນ້ອງເຄີຍໄປເຮັດງານຢູ່ຝັ່ງໄທບໍ່? ບໍ່ເຄີຍ. ເຮືອນນ້ອງແຄມທາງເນາະ ສຽງລົດ. ຄິດຢາກໄປຢູ່ບໍ່ຝັ່ງໄທ? ວ່າຕັ້ງໃຈວາງແຜນໄວ້ວ່າຊິໄປຢູ່ ແຕ່ອີ່ແມ່ເພິ່ນກໍບອກວ່າຄັນຢາກໄປແລ້ວເຮັດບັດເອງ. ນ້ອງຍັງບໍ່ມີບັດ? ແມ່ນ. ເຮັດບັດແພງບໍ່? ປະມານ 4-5 ພັນ ປະມານນີ້. 4-5 ພັນເນາະ. ຖ້າໄປນີ້ຊິໄປເຮັດງານບໍ່ ຫຼືວ່າຊິໄປທ່ຽວຊື່ ໆ? ໄປເຮັດງານ. ເຮັດງານ. ຖ້າໜຸ່ມໆເນາະ ຢາກພານ້ອງໄປທ່ຽວນີ້ ນ້ອງຊິໄປບໍ່? ກ້າໄປບໍ່? ກະຄັນໄປ ກະເອົາໝູ່ໄປນຳ ກະໄປ. ເອົາໝູ່ໄປນຳບໍ່? ແມ່ນ. ຢ່າງຕ່ຳປະມານຈັກຄົນນຳໝູ່ໄປນຳ? ປະມານຄົນໜຶ່ງສອງຄົນກໍໄດ້ ຂຶ້ນໄປນຳກັນ. ບໍ່ໄດ້ແບບເປັນໝູ່ລົມເປັນຫຍັງເນາະ? ແມ່ນ. ໂອ້ ຖ້າວ່າມີຜູ້ຊວນໄປກໍຄືໄປໄດ້ເນາະ. ແຕ່ວ່າໃຈຢາກໄປທ່ຽວຢູ່ບໍ່ນະ? ກະຢາກໄປຢູ່ ແຕ່ວ່າຊ່ວງນີ້ກໍບໍ່ມີເງິນແດ່. ຈຸດຫຼັກຄືກໍຄືເງິນແຫຼະເນາະ ໃນການເດີນທາງ. ແມ່ນ ຍັງກຳລັງເກັບເງິນຢູ່. ເກັບເງິນນີ້ຊິໄປໃຊ້ຈ່າຍໃນສ່ວນໃດ? ຕອນນີ້ກະຍັງເລື່ອງຄ່າເທີມຂອງນ້ອງຢູ່ ກະຈ່າຍຄ່າເທີມໄປກ່ອນ. ນ້ອງກຳລັງຊິເຂົ້າໂຮງຮຽນ. ນ້ອງຈັກປີ? 8 ປີ. 8 ປີ ເຂົ້າໂຮງຮຽນປີແລກບໍ່? ບໍ່ ເຂົ້າກະຫຼາຍປີແລ້ວແຫຼະ ເພາະຕອນນີ້ກະຢູ່ ປ.4 ແລ້ວ. ໂອ້ ປ.4 ແລ້ວ. ແມ່ນ. ເລື່ອງຄ່າເທີມນີ້ ຄືຜູ້ເປັນເອື້ອຍຄືນ້ອງນີ້ຈັດການໃຫ້? ໂດຍ ກະອອກກັນ ເພາະວ່າເຄື່ອງອີ່ຫຍັງກະແມ່ເປັນຄົນຊື້ເດ້. ແບບວ່າຊ່ອຍກັນເລັກໆນ້ອຍໆເນາະ. ຄົນດຽວບໍ່ເຂົ້າໂຮງຮຽນ? ແມ່ນ ກາຍໜ້າອອກໄປແລ້ວ. ຄືນ້ອງຮຽນຈົບ ມ.ໃສນ້ອງນະ? ຈົບ ມ.4 ແລ້ວກະອອກ. ສີ່ແລ້ວກະອອກ. ອໍ ຂໍ້ມູນທາງຕິດຕໍ່ຂອງນ້ອງເດ້ຊະ? ມີແຕ່ທາງລາຍ. ລາຍດຽວບໍ່? ແມ່ນ. ທຸກຄົນເນາະ ທາງຕິດຕໍ່ມີແຕ່ລາຍ ບໍ່ໄດ້ຫຼິ້ນເຟສ ບໍ່ໄດ້ຫຼິ້ນແອັບບໍ່? ຫຼິ້ນຢູ່ ແຕ່ນ້ອງກໍບໍ່ໄດ້ຄ່ອຍອັນນັ້ນປານໃດ ເພາະວ່າບໍ່ໄດ້ສູ້ຫຼິ້ນໂທລະສັບ. ສ່ວນມາກກັບນ້ອງບໍ່ມີໂທລະສັບ ໂທລະສັບນ້ອງເພກະນ້ອງຫຼິ້ນກາງເວັນ. ນ້ອງສາວ. ແມ່ນ. ບໍ່ມີໂທລະສັບ ກໍເລີຍເອົາຂອງເອື້ອຍໄປຫຼິ້ນ. ແມ່ນ. ກໍຖືວ່າເວລານ້ອງຫຼິ້ນກໍຄືເອື້ອຍນີ້ຈັ່ງໃດ? ເອື້ອຍບໍ່ໄດ້ຫຼິ້ນ. ເອື້ອຍບໍ່ໄດ້ຫຼິ້ນ. ໂດຍ ຈັກປີກໍນ້ອງຈະໄດ້ກິນນີ້ ຜູ້ນ້ອຍນະ? 8 ປີ. 8 ປີເນາະ. ແຕ່ວ່າຍັງບໍ່ທັນມີໂທລະສັບໃຊ້. ເວລາເພິ່ນໄປໂຮງຮ່ຳໂຮງຮຽນນີ້ ເພິ່ນໄປຈັ່ງໃດນີ້? ບາງເທື່ອກໍອ້າຍໄປສົ່ງ ບາງເທື່ອກໍໄປນຳ ຍ່າງໄປນຳໝູ່. ແລ້ວທຸກໆປີກໍໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ ແຕ່ບໍ່ໄດ້ເຮັດນາຕົວເອງ ເຮັດນາແມ່ເຖົ້າ ເພາະວ່ານາຕົວເອງບໍ່ມີ. ໂອ້ ບໍ່ມີນາ. ແມ່ນ. ເຮັດນາອັນພໍ່ເຖົ້າ. ເປັນຈັ່ງໃດ ເຂົ້າກຸ້ມຢູ່ກຸ້ມກິນບໍ່? ກໍພໍກຸ້ມກິນຢູ່ ແຕ່ເຮືອນນ້ອງສ່ວນມາກຈະຊື້ເຂົ້າກິນ. ໂອ້ ຢ່າງເຊັ່ນປີນີ້ເດ້ຊະ? ປີນີ້ກໍຊື້ກິນປີນີ້. ຊື້ແລ້ວແມ່ນບໍ່? ແມ່ນ. ຊື້ແບບນັ້ນ ຊື້ເປັນກິໂລ ຫຼືວ່າເປັນກະສອບເລີຍ? ຊື້ເປັນສອບ. ສອບໜຶ່ງຫຼາຍປານໃດຕອນນີ້? ນ້ອງກໍບໍ່ຮູ້ເດ້ ເພາະວ່າແມ່ນ້ອງເປັນຄົນຊື້ມາ. ສ່ວນມາກຈະຊື້ແຕ່ຂອງຢູ່ຂອງກິນ. ສອບໜຶ່ງໄດ້ຈັກມື້ຈັກອາທິດ? ສອບໜຶ່ງໄດ້ປະມານ 2 ເດືອນ 3 ເດືອນ. 2-3 ເດືອນ. ແມ່ນ ເພາະວ່າຢູ່ກັນສີ່ຄົນ. ໂອ້ ບໍ່ຄ່ອຍມີໃຜໄດ້ໜຶ້ງເຂົ້າກິນ. ແປວ່າແບບບໍ່ຄ່ອຍໄດ້ກິນເຂົ້າຢູ່ເຮືອນແມ່ນບໍ່? ແມ່ນ. ແມ່ກໍກິນຢູ່ໂຮງງານ ນ້ອງກໍກິນຢູ່ບ່ອນເຮັດວຽກປະມານນີ້. ເພິ່ນລ້ຽງເຂົ້າລ້ຽງນ້ຳບໍ່? ບໍ່ ຊື້ກິນ. ຊື້ກິນ. ແມ່ນ. ໂອ້ ໂດຍໆ ຖ້າໄລ່ລວມແລ້ວເດືອນໜຶ່ງນ້ອງຊື້ຢູ່ຊື້ກິນເວລາຕອນໄປເຮັດງານນີ້ເບິດຫຼາຍປານໃດ? ມື້ໜຶ່ງກໍປະມານ 100,000 ປະມານນີ້. ປະມານມື້ລະແສນ. ແມ່ນ. ເຊົ້າ ທ່ຽງ ແລງບໍ່ ແນວນີ້ບໍ່? ແມ່ນ ຕອນແລງມາແລ້ວກໍມາແວ່ຊື້ຂອງກິນ ແລ້ວກໍມາກິນຢູ່ເຮືອນ. ກໍຖືວ່າໃນການກິນເຮົາຕ້ອງຈັດການເອງເນາະ ດູແລເອງ. ແມ່ນ. ແປວ່າເພິ່ນກໍບໍ່ໄດ້ລ້ຽງເຂົ້າລ້ຽງນ້ຳເນາະ. ຊ່ວງເທດສະການນີ້ຢຸດງານບໍ່? ກໍໄດ້ຢຸດຢູ່ ຄືສົງການກໍໄດ້ຢຸດ. ຖ້າສົງການນີ້ ຖ້າວ່າໜຸ່ມໆເນາະ ເພິ່ນຢາກມາຫານ້ອງ ໃຫ້ນ້ອງພາໄປທ່ຽວ ມີບໍ່ ບ່ອນທີ່ຈະພາເພິ່ນໄປ? ນ້ອງກໍບໍ່ໄດ້ຄ່ອຍໄດ້ທ່ຽວທາງໃດ ນ້ອງກໍບໍ່ຄ່ອຍຮູ້ປານໃດ. ນ້ອງບໍ່ເຄີຍໄປທ່ຽວທາງໄກບໍ່? ບໍ່. ໂອ້ ກໍໄດ້ຫາ ຄິດວ່າແບບນ້ອງເປັນຜູ້ສາວໄວລຸ້ນ ຄິດວ່າຊິມັກຫຼິ້ນມັກທ່ຽວ ກໍບໍ່ ບໍ່ໄດ້ຄ່ອຍໄປທ່ຽວປານໃດ. ທ່ຽວແບບທາງໄກຫັ້ນນະ ແຕ່ວ່ານຳບ້ານນີ້ໄປຢູ່. ຕັ້ງແຕ່ໃຫຍ່ເປັນສາວມານີ້ ໄປທ່ຽວແຖວລາວໄກສຸດນີ້ໄປທາງໃດ? ກໍຢູ່ແຖວບ້ານຕົວເອງ ບໍ່ໄດ້ໄປໄກ. ແຕ່ບໍລິເວນບ້ານຕົວເອງນີ້ ໄກສຸດກະປະມານໄປແຖວເຂດຈຳພອນ ແຕ່ວ່າບໍ່ໄດ້ໄກປານໃດ. ກໍຖືວ່າໃນການໄປຫຼິ້ນໄປທ່ຽວນີ້ ຄືບໍ່ຄ່ອຍໄດ້ໄປປານໃດ. ແມ່ນ. ແຕ່ໃນໃຈນີ້ຄິດຢາກໄປຢູ່ບໍ່ຊະ? ກໍຢາກໄປ ຢາກພາແມ່ໄປທ່ຽວ ແຕ່ບໍ່ມີເງິນ ຍັງເກັບ ວ່າເພິ່ນຢາກໄປ ນ້ອງກໍບໍ່ຮູ້ວ່າເພິ່ນຢາກໄປແຖວໃດ ນ້ອງກໍບໍ່ຮູ້ວ່າມັນແບບຈຸດທີ່ເພິ່ນຢາກໄປມັນຢູ່ໃສຫັ້ນນະ. ໂອ້ ແບບວ່າແມ່ໄດ້ເວົ້າອອກມາແມ່ນບໍ່? ແມ່ນ ແຕ່ນ້ອງບໍ່ຈື່ ແລ້ວກໍບໍ່ຮູ້ວ່າຢູ່ໃສ. ຖ້າວ່າເປັນໄປໄດ້ມື້ໃດມື້ໜຶ່ງເນາະ ຖ້າມີໂອກາດເນາະ ວ່າຊັ້ນຊະເນາະ ຢາກພາແມ່ໄປທ່ຽວ. ແມ່ນ. ພໍ່ນ້ອງເດຊະ? ພໍ່ນ້ອງເສຍແລ້ວໄດ້ 9 ເດືອນ 10 ເດືອນ. ກໍຖືວ່າຕອນນີ້ກໍມີພໍ່ ກໍໄດ້ມີແມ່ເນາະ. ແມ່ນ. ມີແມ່ ມີນ້ອງ ມີອ້າຍ ມີເອື້ອຍບໍ່? ກໍຖືວ່າລວມໆກໍເປີດໃຈ ມື້ນີ້ກໍຖືວ່າເປັນຄັ້ງທີສອງຂອງນ້ອງເນາະ. ແມ່ນ ຄັ້ງທີສອງ. ກໍຫາຄົນຄຸຍເນາະ ຫຼັກໆເນາະ ຫາຄົນຄຸຍ ກໍຄົບຊູ້ ເປັນຊູ້ເປັນແຟນ ຖ້າວ່າເປັນແຟນກັນແລ້ວແບບວ່າ ຕ່າງຄົນຕ່າງຝ່າຍເນາະ ພ້ອມຈະສະຫຼະໂສດ ນ້ອງເອງກໍພ້ອມຄືກັນເນາະ ບໍ່ວ່າຊິເປັນໜຸ່ມໄທໜຸ່ມລາວ ນ້ອງເພິ່ນກໍພ້ອມສະຫຼະໂສດນຳທຸກຄົນເນາະ. ກໍຖືວ່າເຮົາມາມື້ນີ້ກໍຖືວ່າເປັນຄັ້ງແລກຂອງເຮົາເນາະ ສາວຫຼ້ານ້ອຍ. ໂດຍ. ມາເປີດເປັນຄັ້ງແລກ ຖ້າວ່າໜຸ່ມໆຄົນໃດໄດ້ເຫັນຄລິບນີ້ ຊິເປັນ FC ຄົນເກົ່າ ຫຼືວ່າ FC ຄົນໃໝ່ເນາະ ສາມາດທັກທາຍລົມກັບນ້ອງເພິ່ນໄດ້ ນ້ອງເພິ່ນກໍມີທາງຕິດຕໍ່ກໍຄື LINE ເນາະ. ໂດຍ. ຖ້າວ່າຢາກຮູ້ອີ່ຫຍັງເພີ່ມເຕີມ ກໍສາມາດລົມກັບນ້ອງເພິ່ນເປັນການສ່ວນຕົວໄດ້. ເຮົາກໍຄຳຖາມກໍໄດ້ສ່ຳນີ້ແຫຼະເນາະ ກໍບໍ່ຮູ້ວ່າຊິຖາມຫຍັງຫຼາຍ ກໍມີແຕ່ວ່າໜຸ່ມໆຢາກຮູ້ຫຍັງກໍຖາມນ້ອງເອງໄດ້ ນ້ອງເພິ່ນກໍພ້ອມທີ່ຊິຕອບຫັ້ນແຫຼະເນາະ. ໂດຍ. ໂດຍ ກໍຖືວ່າມື້ນີ້ກໍເອົາສ່ຳນີ້ກ່ອນນະ ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ. ໂດຍ. ໂອເຄ ສະບາຍດີ. ສະບາຍດີ.